ນີ້ແບບດຽວ ນີ້ກໍຊິລາຍຕ່າງເນາະ ເຫັນບໍ່? ອັນນັ້ນລາຍດອກ ອັນນີ້ແບບວ່າ ອັນນີ້ນີ້ເພິ່ນກໍແກະເອົາໄດ້ນີ້ ເຫັນບໍ່ນີ້? ເພິ່ນສັບເອົາແລ້ວ ເພິ່ນເລື່ອຍເອົາຕະກີ້ ອັນນີ້ເນາະ. ແລ້ວກໍເຮືອນບູຮານອີກຢ່າງໜຶ່ງທີ່ສັງເກດເຫັນ ໂອ້ຍ ເຈ້ຍບໍ່? ໂອ້ຍ ເຈ້ຍ. ສະບາຍດີພີ່ນ້ອງ ໃນຄລິບນີ້ທິບຊິມາພາພີ່ນ້ອງເບິ່ງເຮືອນບູຮານ ຫຼືວ່າບ້ານບູຮານອີກຫຼັງໜຶ່ງ ຢູ່ບ້ານທວດ ເມືອງຈຳພອນ ແຂວງສະຫວັນນະເຂດ. ເຊິ່ງຕອນນີ້ທິບຢູ່ກັບຫຼານເຈົ້າຂອງເຮືອນ ຄົນທີ່ສ້າງນີ້ເປັນພໍ່ເຖົ້າຂອງເຈົ້າຂອງເຮືອນໃນຕອນນີ້. ເຈົ້າຂອງເຮືອນໃນຕອນນີ້ເປັນລຸ້ນທີສາມນັ້ນເອງເນາະ. ມາຮູ້ຈັກກັບພໍ່ເພິ່ນກ່ອນ. ນີ້ ສະບາຍດີພໍ່. ສະບາຍດີ. ໂດຍ ພໍ່ຊື່ຫຍັງເນາະ? ແນະນຳຕົວກ່ອນ. ແສງຈັນ. ພໍ່ແສງຈັນເນາະ. ພໍ່ແສງຈັນນີ້ເປັນຫຼານຂອງຜູ້ສ້າງເຮືອນຫຼັງນີ້ເນາະ. ແມ່ນລະ. ຜູ້ສ້າງເຮືອນຫຼັງນີ້ແມ່ນໃຜພໍ່? ພໍ່ເຖົ້າຍຸນ. ພໍ່ເຖົ້າຍຸ້ຍ. ຍຸນ. ພໍ່ເຖົ້າຍຸນ. ໂອ້ ພໍ່ເຖົ້າຍຸນ. ໂດຍ ໄດ້ຍິນວ່າຖ້າແບບວ່າມີເຮືອນບູຮານຈັ່ງຊີ້ນະ ສະແດງວ່າແຕ່ກ່ອນນະເປັນຄົນທີ່ຄ່ອນຂ້າງມີຖານະເນາະ ຈຶ່ງໄດ້ເຮືອນງາມ ແມ່ນບໍ່? ແມ່ນແຫຼະ ເພິ່ນກໍເປັນນາຍຮ້ອຍໃຫຍ່ເດ້. ໂອ້ ເປັນນາຍຮ້ອຍໃຫຍ່. ເປັນພໍ່ຄ້າ ເພາະວ່າໃນຍຸກນັ້ນ ເປັນ ສະໄໝນັ້ນຄັນພໍ່ຄ້າໃຫຍ່ຕ້ອງແມ່ນຄ້າງົວຄ້າຄວາຍແມ່ນບໍ່? ຄ້າງົວຄ້າຄວາຍຕະກີ້ ໄປຊາຍແດນຫວຽດພຸ້ນຕະກີ້ ເພິ່ນເວົ້າໃຫ້ຟັງດອກ. ໂດຍ ອໍ ສະໄໝນັ້ນເນາະ. ສະໄໝນັ້ນ ສ້າງເຮືອນຫຼັງນີ້ ສະແດງວ່າເຮືອນຫຼັງນີ້ກໍຊິມີອາຍຸປະມານເກືອບ 200 ປີແລ້ວເນາະ. ພຸ້ນແຫຼະ ຢາກວ່າພຸ້ນແຫຼະ. ສາມລຸ້ນຄົນ. ສາມລຸ້ນຄົນ. ພໍ່ນີ້ລຸ້ນທີສາມເດ້ນີ້. ລຸ້ນທີສາມ 58 ແລ້ວດຽວນີ້. ໂດຍ ເຮືອນຫຼັງນີ້ມີຈັກເສົາກໍພໍ່? ຫ້ວຍ ຍັງບໍ່ໄດ້ນັບເດ້ ເບິ່ງດູນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ 24 ຕົ້ນ. 24 ຕົ້ນເນາະ. ແມ່ນແຫຼະ. ອໍ ບໍ່ທັນໄດ້ພາພີ່ນ້ອງເບິ່ງທາງໜ້າເນາະ ເພາະວ່າໃນຕອນນີ້ນະຝົນຍັງຕົກ ພີ່ນ້ອງ ກໍເລີຍວ່າຊິພາພີ່ນ້ອງເບິ່ງທາງນີ້ກ່ອນເນາະ. ຄືເຮືອນຫຼັງນີ້ແຕ່ກ່ອນນະຈະເປັນເສົາຝັງ ຝັງດິນ. ເສົາຝັງດິນ ແຕ່ວ່າເພິ່ນໄດ້ມາປ່ຽນພາຍຫຼັງ ກໍຄືຍົກ ປະມານ 2-3 ປີຫຼັງນີ້ນະ. ອັນນີ້ກໍດີ. ໂອ້ ຫາກໍປ່ຽນ. ປ່ຽນໃຫ້ມັນສູງຂຶ້ນເນາະ ເພາະວ່າເສົາມັນບໍ່ໄດ້ສູງນະພໍ່ເນາະ. ບໍ່ ກໍສູງແຕ່ເກົ່າກໍດີ ແຕ່ວ່າມັນອັນນັ້ນເດ້. ໂອ້ ຕັດ ຕັດຍ້ອນມັນປວກກິນພື້ນມັນເດ້. ໂອ້ ບາງຕົ້ນມັນລະ ບາງເສົາລະລົງ ບາງເສົາລະບໍ່ລົງຫັ້ນນະ. ອໍ ແລ້ວເພິ່ນເລີຍຕັດ ກໍເລີຍຕັດ. ກໍເລີຍຕັດ ບາງເສົາກໍດີໄດ໋ ຍັງດີບາງເສົານີ້. ຄັນໄດນີ້ເພິ່ນເຮັດໃໝ່ ຄັນໄດນີ້ເຮັດພ້ອມສ້າງນີ້. ອໍ ແຕ່ກ່ອນມັນເປັນຄັນໄດຈັ່ງໃດ? ຄັນໄດເງີ້ ຄັນໄດທຳມະດາ ຄັນໄດກາຍຕະກີ້ເນາະ. ຄັນໄດກາຍ ມີຈັ່ງຊີ້ລົງມາ ແລ້ວກໍເຂົາເຈາະ ແລ້ວກໍດຶງຂຶ້ນດຶງລົງເດ້ ຕະກີ້ຫັ້ນ. ສະໄໝແຕ່ກ່ອນຈະເປັນຈັ່ງນີ້. ບ້ານແບບນີ້ເປັນບ້ານຜູ້ໄທ ຫຼືວ່າເປັນເຮືອນຜູ້ໄທແນ່ເນາະ? ຜູ້ລາວ ລາວລຸ່ມ. ເອົ້າ ລາວລຸ່ມບໍ? ບໍ່ແມ່ນຜູ້ໄທໃດ໋. ເອົ້າ ຄືເຮືອນແບບນີ້ເຄີຍເຫັນແຕ່ເຮືອນຜູ້ໄທ. ບໍ່. ໂອ້ ຜູ້ລາວ ເຮືອນລາວລຸ່ມກໍມີເຮືອນ. ໄດ້ຍິນວ່າບ້ານທວດເປັນບ້ານຜູ້ໄທ ແມ່ນບໍ່? ຜູ້ໄທກໍຕົວນັ້ນເດ້ ຕົວນັ້ນ. ອັນນີ້ມັນ ໂອ້ ບ້ານເໜືອເດ້ ທວດເໜືອຕົວນີ້. ຕົວນີ້ເປັນທວດເໜືອຕົວນີ້. ບ້ານທວດເໜືອນີ້ຈະເປັນເຜົ່າບູ. ຈັກເຜົ່າຫຍັງລະ ບໍ່ແມ່ນ ບໍ່ແມ່ນເຜົ່າບູ ເຜົ່າ ເປັນລາວເທິງເນາະ ໄດ້ຍິນວ່າ. ບໍ່ ກໍບໍ່ແມ່ນອີກ. ບໍ່ແມ່ນ. ອ້າວ ລາວລຸ່ມໃດ ລາວລຸ່ມ. ຄັນລາວເທິງລະພາກນີ້ໄປ. ໂອ້ ພາກທາງນີ້ ຊິມີລາວເທິງ ລາວລຸ່ມ ແລ້ວກໍມີຜູ້ໄທ. ມີຜູ້ໄທ. ໂອ້ ຄັນພາກບ້ານຕົວນີ້ໄປນີ້ ພາກທົ່ງນາໄປນີ້ຜູ້ໄທ. ອໍ ເນາະ ສະແດງວ່າຫຼາຍເຜົ່າມາຢູ່ນຳກັນ. ຫຼາຍເຜົ່າ. ມີລາວລຸ່ມ ມີລາວເທິງແດ່ ແລ້ວກໍມີຜູ້ໄທແດ່. ເຂົ້າໃຈມາຕະຫຼອດວ່າບ້ານທວດນີ້ມີແຕ່ຜູ້ໄທ ບໍ່ແມ່ນເນາະ? ບໍ່ແມ່ນໃດ໋ ຜູ້ລາວໃດ໋. ໄດ້ຍິນແຕ່ເພິ່ນວ່າລາວລຸ່ມ ລາວລຸ່ມ ຜູ້ໄທນີ້ເປັນຜູ້ໃຕ້. ອໍ ບ້ານທວດໃຕ້ເນາະ. ກັບຄຳໄຮຫັ້ນກໍຜູ້ໄທ. ບ້ານເໜືອພັດຢູ່ທາງພີ້ເນາະ ໃຕ້ພັດຢູ່ທາງພຸ້ນ. ປົກກະຕິ ບໍ່ແລ້ວເຂົາກໍ ບໍ່ແລ້ວເຂົາ ມັນລົງພຸ້ນເດ້. ນັ້ນເນາະ. ເພິ່ນວ່າ ເພິ່ນເວົ້າຕະກີ້ ຜູ້ຮ້ານເພິ່ນເວົ້າວ່າ ບ້ານທວດເໜືອ ທວດໃຕ້ ຄຳໄຮ ໜອງກະໂດກ ມັນມີສີ່ບ້ານເດ້ ບ້ານນີ້ນະ. ຈຸ້ມກັນຢູ່ຄຳໄຮນີ້ ຢູ່ພາກນີ້ ພາກທາງນີ້. ຄຳໄຮ ໜອງກະໂດກ. ໜອງກະໂດກລະພາກນີ້ໄປ ນັ້ນລະ. ເປັນຈັ່ງຊັ້ນເນາະ. ອັນເຮືອນບູຮານນີ້ຍັງຫຼັງດຽວນີ້. ໂດຍ ເຮືອນບູຮານແທ້ໆ ຍັງຫຼັງດຽວ. ແຕ່ກ່ອນນີ້ເພິ່ນມຸງແປ້ນ ແຕ່ວ່າມາປັດຈຸບັນນີ້ເພິ່ນໄດ້ປ່ຽນ. ໂອ້ ກໍຍັງມີແປ້ນ ກໍມຸງແປ້ນດຽວນີ້ກໍດີ. ອ້າວ ຍັງມີແປ້ນຢູ່. ໂອ້ ເຮືອນຫຼັງນັ້ນທີ່ບໍ່ມີເນາະ. ເຮືອນຫຼັງນັ້ນພຸ້ນ ແຕ່ເຮືອນຂອງພໍ່ຂອງຜູ້ນີ້ລະຍັງ ໂດຍ ຊົງເກົ່າ ແຕ່ວ່າມຸງແປ້ນ ມຸງອັນນັ້ນ ມຸງແນວອື່ນ ມຸງແນວອື່ນແລ້ວ. ໄປ ບັດນີ້ຊິພາພີ່ນ້ອງຂຶ້ນໄປເບິ່ງທາງໃນເຮືອນກັນ. ໄປ ຂຶ້ນ ຂຶ້ນໄດ້ບໍ່ພໍ່? ໄດ້ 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 ບໍ່ມີ ເພິ່ນອະນຸຍາດແລ້ວເນາະ. ໄປ ມາ ເຮືອນນີ້ກໍເປັນຊົງຄືເຮືອນຜູ້ໄທເລີຍນະພີ່ນ້ອງ. ອັນນີ້ເຮືອນກໍຮົກ ແລ້ວຄົນບໍ່ໄດ້ຢູ່ເນາະ. ນີ້ແບບດຽວ ນີ້ກໍຊິລາຍຕ່າງເນາະ ເຫັນບໍ່? ອັນນັ້ນລາຍດອກ ອັນນີ້ແບບວ່າ ອັນນີ້ນີ້ເພິ່ນກະແກະເອົາໄດ໋ນີ້ ເຫັນບໍ່ນີ້? ເອີ ເພິ່ນສັບເອົາແລ້ວ ເພິ່ນເລື່ອຍເອົາຕະກີ້. ອັນນີ້ເນາະ ໂອ້ ປ່ອງຢ້ຽມນີ້ກະຊິຕ່າງເນາະ. ປ່ອງຢ້ຽມນີ້ແບບນີ້ຫັ້ນນະ ກະຊິຕ່າງອີກເດ້ນີ້ນະ. ໂອ້ ຈະເປັນແບບນີ້. ແຕ່ຄາວເພິ່ນວ່າເອົາກົບໄມ້ເຮັດພຸ້ນແຫຼະ ບໍ່ແມ່ນໃຊ້ຈັກໃຊ້ຈິກໃດ໋. ອໍ ເອົາຜ້າເອົາສີວເນາະ ແຕ່ກ່ອນເນາະ. ລາຍງາມອີ່ຫຼີ ແບບວ່າມັນຈະເປັນລາຍງ່າຍໆເນາະພໍ່ເນາະ. ເອີ ງ່າຍ ບໍ່ງ່າຍເດ້ ຄົນແຕ່ກີ້ເຮັດເນາະ. ແນວມັນບໍ່ເຄື່ອງມືບໍ່ທັນສະໄໝເນາະ ແຕ່ກີ້ເນາະ. ມີແຕ່ໃຊ້ຊິວໃຊ້ຫຍັງເຊາະເອົາໄດ້ນີ້. ຄືວ່າລູກວ່າສະເໜ່ຂອງເຮືອນແຕ່ກ່ອນນີ້ຫັ້ນນະ ເປັນເຮືອນທີ່ບໍ່ໄດ້ລວດລາຍຊັບຊ້ອນ. ເຮົາເຫັນບໍ່ ປະຕູສະໄໝນີ້ເນາະ ເຂົາເຈົ້າຂວັດອີ່ຫຍັງຫັ້ນນະ. ແມ່ນແຫຼະ. ແຕ່ວ່າສະໄໝກ່ອນນີ້ບໍ່ໄດ້ ສະໄໝກ່ອນນີ້ງ່າຍໆເນາະ. ງ່າຍໆ ຫາກແຕ່ວ່າມັນມີແຂ້ວມາຕອກມາຕາຍ ຄືເພິ່ນເວົ້າຊີ້ວ່າແຂ້ວມາຕາຍເດ້ນີ້. ນີ້ ນີ້ອ້ອມ ຈະເປັນຈັ່ງຊີ້ ນີ້ນະ. ເອີ ເຮັດນີ້ບໍ່ແມ່ນງ່າຍ ຈ້າງຊ່າງເຮັດກໍດີ ຕະກີ້ເພິ່ນເວົ້າດອກ. ຄັນຜູ້ທຸກຜູ້ຍາກແມ່ນບໍ່ໄດ້ ເຮືອນລຸ້ນນີ້ ບໍ່ໄດ້ເນາະ. ແມ່ນແຫຼະ ເພາະວ່າມັນໄດ້ໃຊ້ແຮງງານຄົນ ໂດຍສະເພາະຄົນລ້ວນໆເລີຍນະ. ຄົນລ້ວນໆ. ອັນນີ້ກໍເບິ່ງເພິ່ນເຮັດໃໝ່ ອັນນີ້ມັນນີ້ແນບນີ້ກໍດີ ເພິ່ນເຮັດ. ອັນນີ້ຕັ້ງຂຶ້ນອະນຸລັກໄວ້. ເອີ ບໍ່ມີຜູ້ຢູ່ແລ້ວເນາະ. ບໍ່ມີຜູ້ຢູ່. ໂອ້ ບໍ່ມີໃຜຢູ່ເລີຍ. ນ້ອງແມ່ກໍຢູ່ປາກເຊພຸ້ນ. ອໍ ແຕ່ວ່າເພິ່ນແລ້ວມາເຫິງແລ້ວເພິ່ນມາ. 4 ເດືອນ 5 ກີ້ນີ້ເດ້ ແມ່ຢູ່ໃນເຮືອນນີ້. ແມ່ຢູ່ໃນເຮືອນ ຫາກະເສຍ ຫວ່າງເດືອນ 4 ເດືອນ 5 ຍັງລູກຊາຍຜູ້ດຽວຢູ່ນີ້ ບ້ານນີ້. ຢູ່ ແຕ່ບໍ່ໄດ້ຢູ່ເຮືອນຫຼັງນີ້. ບໍ່ ຢູ່ເຮືອນຫຼັງນັ້ນ. ອໍ ເຮືອນຂ້າງໆນີ້ເນາະ. ເອີ ມາ ຫຼັງຈາກທີ່ຂຶ້ນມາແມ່ນບໍ່ພີ່ນ້ອງ ມັນຊິເປັນເຮືອນສອງຫຼັງເນາະ ຄືທີ່ເວົ້າຫັ້ນນະ. ຖ້າເຮືອນບູຮານແທ້ໆ ກໍຈະເປັນເຮືອນນອນ ແລ້ວກໍຈະເປັນເຮືອນຮັບແຂກ ຫຼືວ່າເຮືອນນັ່ງ. ນີ້ເຂົາເອີ້ນວ່າບ່ອນຮັບແຂກແລ້ວນີ້. ບ່ອນຮັບແຂກເນາະ. ນີ້ເດ້ ແຕ່ກ່ອນເຄີຍໄປເຮືອນແມ່ຍ່ານີ້ ຈື່ຢູ່ວ່າມີຜະໜັງຈັ່ງຊີ້ ບ້ານຜູ້ໄທບ້ານຂໍນະ. ເຄີຍຈື່ວ່າມີຈັ່ງຊີ້ ແລ້ວກະນີ້ນະ ອັນນີ້ຈະເອີ້ນວ່າເປັນເຮືອນຮັບແຂກເນາະ. ແມ່ນແຫຼະ ບ່ອນຮັບແຂກ. ແນມເບິ່ງໄປທາງເທິງ ຄົນສະໄໝກ່ອນນີ້ເກັ່ງເນາະ. ແຕ່ກ່ອນນີ້ບໍ່ມີແບບວ່າສັງກະສີເນາະ ສາມາດເອົາແປ້ນມາເຮັດໄດ້. ບໍ່ມີສັງກະສີແລ້ວ ຄືຮູ້ວ່າເອົາແປ້ນມາ ບາງຢ່າງໄມ້ນີ້ເຫັນບໍ່? ບໍ່ເສົານີ້ເພິ່ນຍັງເອົາໄມ້ຂັດເອົານີ້ ເພິ່ນບໍ່ໄດ້ໃຊ້ບໍ່ຫຼອກບໍ່ຫຼອງຫຍັງ ບໍ່ໄດ້ໃຊ້ຕະປອກຕະປູນີ້. ເອີ ນີ້ເດ້ ໄດ້ໄມ້ໃຊ້ຂັດເອົານີ້. ຊູມໄປກໍໄດ້ ດູນີ້ ເມື່ອກ່ອນນີ້ຈະໃສ່ໄລ່ເອົາເນາະ ເຂົາເອີ້ນວ່າອີ່ຫຍັງນີ້ ໄລ່ບໍ່? ເອີ ທາງເທິງພຸ້ນເຂົາກໍຊິວໆ ແລ້ວເຂົາເຈົ້າກໍສອດສະຂັດກັນ. ອໍ ບໍ່ໄດ້ໃຊ້ເຫຼັກຕະປູໄດ້ຫັ້ນ. ເກັ່ງ ແລ້ວກໍເອົາໄມ້ໄປເທິງກາຍ. ໄມ້ໄຜ່ນີ້ເຮັດໃໝ່ບໍ່? ເອີ ເຮັດໃໝ່ ໄມ້ໄຜ່ນີ້. ຫຼືວ່າເຮືອນຫຼັງນີ້ອາດຈະເຄີຍບູລະນະແລ້ວບໍ່ ຫຼັງນີ້? ເຄີຍແປງແລ້ວ. ເຄີຍແປງເນາະ ແຕ່ວ່າເຮັດແບບເກົ່າ. ແປງແຕ່ເທິງໆ ສ່ວນເທິງ. ອໍ ປະເພດແປ້ນປູນີ້ເຫັນບໍ່? ໂດຍ ແປ້ນປູ ເພາະວ່າດຽວນີ້ເຫັນມີຕະປູເນາະ ແຕ່ວ່າຖ້າຕອນຕະກີ້ກໍຄືຊິບໍ່ມີ. ໄມ້ຕະກີ້ຫັ້ນ. ແລ້ວວັນນີ້ພໍ່ຂໍເບິ່ງອັນນີ້ ເຫັນເຮືອນຫຼາຍຫຼັງຫັ້ນນະ ເພິ່ນກໍຊິມີລວດລາຍເນາະ ບ່ອນນີ້ເນາະ. ແມ່ນ ຄືອັນນີ້ເພິ່ນເອີ້ນລາຍຫຍັງອັນນີ້? ບໍ່ຮູ້ໃດ໋ ເພິ່ນຫາກໍເຮັດໃໝ່ດອກໂຕນີ້ ຫາເຮັດໃໝ່ໄດ໋ໂຕນີ້ໄດ໋. ເຮັດໃໝ່ບໍ່? ເອີ ແຕ່ງໃໝ່ຫວ່າງໜຶ່ງນີ້ ອັນນີ້. ອໍ ໂຕນີ້ເຮັດໃໝ່. ເອີ ແຕ່ວ່າໂຕນີ້ໂຕເກົ່າເນາະ ໂຕຜະໜັງ. ເອີ ໂຕເກົ່າ. ຈະເປັນແບບນີ້ ແຕ່ວ່າເຮົາຊິເບິ່ງທາງນອກນີ້ບໍ່ຢາກເຫັນເດີ ເພາະວ່າເພິ່ນເອົາອັນນີ້ບັງຫັ້ນນະ. ເອີ ກັນຝົນເນາະ. ແລ້ວກໍຖືວ່າຖ່າຍເອົາທາງນີ້ເຂົ້າມາໄດ້. ໂດຍ ໂດຍ ເຮືອນບໍ່ມີຄົນຢູ່ອັນນີ້ ເວົ້າໝົດຊະ. ອັນນີ້ເພາະແຕ່ກ່ອນນີ້ມີຄັນໄດລົງທາງນີ້ບໍ່ ຫຼືບໍ່? ບໍ່ມີ ເພາະວ່າເຮືອນໄຟເດ້ ຕະກີ້ພຸ້ນເດ້ ເຮືອນໄຟ. ອໍ ແຕ່ກ່ອນເຮືອນໄຟຢູ່ທາງນີ້. ເຮືອນໄຟເລີຍປັນດິນໃຫ້ຫຼານ ແລ້ວມາເຮືອນໄຟນີ້ອອກ. ອໍ ຈະເປັນຈັ່ງຊັ້ນ. ຕະກີ້ມັນເປັນເຮືອນໄຟຕໍ່ໄປ ຕໍ່ກັນເລີຍ. ເອີ ລະຊານ ເຮືອນໄຟລະຈັກຊານ ບັດນີ້ເພິ່ນມ້າງແລ້ວ ໃຫ້ຫຼານຢູ່ ເພາະວ່າຫຼານມາແລ້ວມີ. ໂດຍ ໂດຍ. ເອີ ແລ້ວກະແປ້ນນີ້ກໍເປັນແປ້ນດັ້ງເດີມ ແປ້ນເກົ່າ ແປ້ນເກົ່າແຕ່ກ່ອນນີ້ຈະເປັນແປ້ນໃຫຍ່ໆເນາະ. ແປ້ນຕະກີ້ບັກເຫຼື່ອມໆ ໄດ້ຄົນຢູ່ຕະກີ້ເຫຼື່ອມ ແປ້ນໄມ້ເປື່ອຍຊ້ຳ. ແຕ່ກ່ອນນີ້ເຂົາເຈົ້າມັກເອົາອັນໃບກ້ວຍມາຖູເນາະ ເຫຼື່ອມເນາະ. ຕະກີ້ຄົນຢູ່ມັນກໍເຫຼື່ອມແລ້ວ ມັນກໍກ້ຽງແລ້ວ ອັນນີ້ຄົນບໍ່ໄດ້ຢູ່ ມັນກໍເສົ້າກໍໝອງ. ເນີ້ຍ ບ່ອນນີ້ກໍຈະເປັນຊາຍຄາໂຕ່ງເນາະ. ເອີ ຄືເຮົາເຫັນຢູ່ໃນວັດໜອງລຳຈັນນະ ເພິ່ນຈະເອົາໄມ້ເຮັດຫັ້ນເດ້. ເອີ ອັນນີ້ແຕ່ກ່ອນກໍໜ້າຈະເປັນໄມ້ເນາະ ແມ່ນບໍ່? ຊິແມ່ນ. ແລະຕອນນີ້ເພິ່ນປ່ຽນມາໃສ່ເປັນອັນແຜ່ນລຽບແລ້ວເນາະ. ແມ່ນແຫຼະ ຕະກີ້ເປັນໄມ້ແຫຼະ ຕະກີ້ຊິແມ່ນເປັນໄມ້. ໂດຍ ແລ້ວກະເຮືອນບູຮານອີກຢ່າງໜຶ່ງທີ່ສັງເກດເຫັນ ໂອ້ຍ ເຈ້ຍ ເຈ້ຍບໍ່? ໂອ້ຍ ເຈ້ຍ ເອີ ເຈ້ຍຢູ່ໃນນີ້. ອຸ້ຍ ຊິແລ່ນ ເອົາໜູ ໃຊ່ໜູ ໂອ້ຍ ຊິເລກເຈ້ຍມື້ນີ້. ເອີ ໜຶ່ງເຈ້ຍ ເພິ່ນໄດ້ເຈ້ຍ. ໂອ້ ເຈ້ຍຢູ່ໃນນີ້. ເຮືອນໂບລານນີ້ນະ ເຮືອນໂບລານນີ້ຈະມີປະຕູເຂົ້າສອງທາງເນາະ. ແມ່ນແຫຼະ. ຈະເຮັດແຕ່ສອງ ຈະບໍ່ມີແບບວ່າສາມ ມີປະຕູຊ້າຍຂວາ. ປະຕູນີ້ເຫັນບໍ່ ເຮົາຍ່າງໄປບໍ່ໄດ້ພຽງໄດ້ ເຂົ້າໄປໄດ້ຍ່ວງໄດ໋. ອໍ ບໍ່ໄດ້ພຽງເນາະ. ບໍ່ແລ້ວ. ເຫັນບໍ່ ແຕ່ກ່ອນນີ້ເປັນລາຍ ອັນນີ້ກໍຊິລາຍຕ່າງ ເຫັນບໍ່ ລາຍເມື່ອກີ້ກໍຊິຕ່າງ ນີ້ຈະເປັນແບບນີ້ ເຫັນບໍ່ ລາຍງາມເນາະ ແບບລຽບໆງ່າຍໆ ແຕ່ວ່າເບິ່ງແລ້ວຮູ້ສຶກວ່າມັນງາມຫັ້ນນະ. ຄັນເວົ້າໝົດໆຊະ ຄັນຜູ້ບໍ່ມີເງິນແລ້ວບໍ່ເຮັດບໍ່ໄດ້ນະ. ຊ່າງນີ້ຈ້າງແພງສຸດແຫຼະນີ້. ອັນນີ້ນີ້ລູກວ່າບໍ່ແມ່ນເຮັດໃໝ່ບໍ່ປະຕູນີ້ ຫຼືວ່າປະຕູເກົ່າ? ປະຕູເກົ່າໃດ໋. ແຕ່ແປ້ນມັນຄືສີຕ່າງກັບໃໝ່ເນາະ. ເອີ ຕ່າງ ຫັກປະຕູເກົ່າ. ກໍນີ້ ອ້າວ ອັນນີ້ກໍແບບດຽວກັນເລີຍ. ໄປ ເຂົ້າໄປເບິ່ງທາງນັ້ນເນາະ. ເຂົ້າໄດ້ບໍ່? ເຂົ້າແລ້ວ ເຂົ້າແລ້ວ. ເຈົ້າຂອງບ້ານເພິ່ນພາເຂົ້າເດ້. ອັນນີ້ບໍ່ແມ່ນຂອງເກົ່າຕິນີ້? ວ້າຍ ຈັກບໍ່ຮູ້ແລ້ວອັນນີ້ເນາະ. ໄປ ພໍ່ນຳທາງເລີຍ. ເອີ ໄປ ຂໍອະນຸຍາດເດີ. ນີ້ ອັນນີ້ເຂົ້າມາທາງດ້ານໃນເນາະ. ເອີ ດ້ານໃນອັນນີ້ ທາງດ້ານໃນກໍບໍ່ມີຄົນຢູ່. ບໍ່ແລ້ວ. ຄືຫາກໍບໍ່ມີຄົນຢູ່ຫວ່າງແມ່ເສຍນີ້ເນາະ. ບໍ່ ແຕ່ໃດມາເຫິງເຕີບເລີຍໄດ໋. ອ້າວ ບໍ່? ໂອ້ ສະແດງວ່າຕອນແມ່ຢູ່ນີ້ກໍຢູ່ເຮືອນຫຼັງນັ້ນ. ເອີ ຢູ່ເຮືອນຫຼັງນັ້ນ ຫາກແຕ່ວ່າເຫິງແລ້ວຂຶ້ນມາປັດມາກວາດຊື່ໆ. ໂອ້ ຕອນເພິ່ນຢູ່ຫັ້ນ ເພິ່ນຜູ້ເຖົ້າຂຶ້ນມາ ເອີ ຂຶ້ນມາປັດກວາດ. ຍັງຜູ້ຊາຍຜູ້ດຽວແຫຼະ ບໍ່ໄດ້ອັນນັ້ນເລີຍດຽວນີ້. ໂດຍ ຄືອັນນີ້ເນາະ ເພາະເຫັນບໍ່ ປະຕູທາງຂ້າງນີ້ຫັ້ນນະ ກໍຈະເປັນແບບນີ້ເດ້ ເຫັນບໍ່ ລາຍນະ. ເອີ ເຫັນບໍ່ ລາຍກໍຊິເປັນລາຍແບບນີ້ເນາະ. ດຽວເຮົາໃຫ້ເບິ່ງທາງນອກອີກທີໜຶ່ງພີ່ນ້ອງ ເພາະວ່າຂະນະນີ້ຝົນຕົກກໍເລີຍມາຖ່າຍ. ແຕ່ເຮືອນຫຼັງນັ້ນແຮງ ແຮງດົນກວ່ານີ້. ໂອ້ ເອີ ຫາກແຕ່ວ່າຊົງມັນຍັງຄືເກົ່າເຮືອນຫຼັງນັ້ນ. ໂດຍ ຫາກຕ່າງແຕ່ວ່າເພິ່ນ ໂຕ ເພິ່ນຢູ່ບໍ່? ໂຕນັ້ນເພິ່ນມ້າງອອກແລ້ວ ຕະກີ້ມັນເປັນເຮືອນຄູ່ແນວນີ້ເດ້ ເພິ່ນມ້າງອອກແລ້ວເພິ່ນເຮັດແບບໃໝ່. ອໍ ຍັງແຕ່ເຕົ້າໃຫຍ່ມັນແຫຼະ ເພິ່ນເຮັດຊົງເດີມ. ໂອ້ ຫາກແຕ່ມຸງແນວໃໝ່ເທົ່ານັ້ນແຫຼະ. ໂດຍ ຍົກເສົາຂຶ້ນຫັ້ນນະ ຄືກັນນີ້ແຫຼະ. ເດ້ ທາງພີ້ກໍຈະເປັນນອກເປິງ ແຕ່ກ່ອນນີ້ເຄີຍເປັນສ້ວມບໍ່? ເອີ ບໍ່ມີສ້ວມໃດ໋. ອໍ ບໍ່ມີສ້ວມ ເປັນແບບນີ້ເລີຍ ເປັນຝາກັ້ງໃສ່ເລີຍ. ອໍ ຍົກຈະວ່າ ຊາຍວ່າໃຫຍ່ມາແລ້ວເຫັນຫັ້ນນະ. ໂດຍ ເພິ່ນກໍຂັ້ນຝາກັ້ງ ແບບຝາກັ້ງ ແມ່ນແຫຼະ. ບໍ່ມີສ້ວມ. ໂດຍ ຄືວ່າມັນຍັງບໍ່ແລ້ວບໍ່ ຫຼືວ່າໃດໆ ພໍຢູ່ແລ້ວຢູ່ໄປບໍ່ ຄື ສ່ວນຫຼາຍເຫັນແບບວ່າເປັນອັນນັ້ນຫັ້ນນະ ແຕ່ວ່າຕອນນີ້ມັນກະຮົ່ວເນາະ ເນື່ອງຈາກວ່າມັນເປັນໄມ້ເດ້ ໄມ້ຖືກຝົນຫຼາຍປີ ມັນກະຊິຫ່າງ ຊິບາງ ຊິຫຍັງເນາະ. ແມ່ນແຫຼະ ມັນກະຮົ່ວ. ແຕ່ວ່າໄມ້ນີ້ ໄມ້ຝານີ້ ສັງເກດວ່າຍັງດີໆເລີຍເນາະ. ຍັງບໍ່ໄດ້ແຕະຕ້ອງຫຍັງ. ໄມ້ຝານີ້ເປັນໄມ້ຫຍັງ ພໍ່ຮູ້ສຶກວ່າມັນຊິ ບໍ່ຮູ້ແລ້ວ ຈັກວ່າໄມ້ແດງ ມັນຊິຍັງຄືເກົ່າຢູ່ເນາະ. ມັນບໍ່ໄດ້ປ່ຽນ ບໍ່ໄດ້ຫຍັງເລີຍ. ບໍ່ໄດ້ປ່ຽນ. ເອີ ຢ້ານໄມ້ແດງ ກໍບໍ່ໄມ້ແດງ ກໍຖືວ່າໄມ້ແຄນ ໄມ້ຫຍັງໄປຊັ້ນແຫຼະ. ແລ້ວກໍເບິ່ງດູແປ້ນນີ້ ແປ້ນບັກໃຫຍ່ໆເລີຍ ເບິ່ງດູ. ເປັນຕົ້ນເລີຍເນາະພໍ່ເນາະ. ເບິ່ງນີ້ຫະ ເປັນແປ້ນເປັນຕົ້ນເລີຍເດ້ນີ້ຫະນະ ນີ້. ໂອ້ຍ ແຕ່ຂ້ອຍຍັງນ້ອຍ ຂ້ອຍກໍມານອນຢູ່ນີ້. ນີ້ ບັກໃຫຍ່ໆເລີຍ ບໍ່ມີແລ້ວດຽວນີ້ນະ. ແລ້ວກໍອັນນີ້ນີ້ສຳລັບໄວ້ເຄື່ອງຂອງເວລານ້ຳຖ້ວມ. ເອີ ຫາກແຕ່ວ່າບາງເທື່ອໄມ້ຊິເອົາຂຶ້ນມານຳຫຼັງບໍ່ໂຕນີ້ ຫຼືວ່າໄມ້ເຫຼືອບໍ່? ເຮົາວ່າເຫັນໄດ໋ ຄັນບ້ານເກົ່ານີ້ກໍມັກມີ. ເອີ ຫາກຈັກແລ້ວ ເອົາໄວ້ຫ້ອຍເຄື່ອງຫ້ອຍຂອງ. ເອີ ຫາກເຄີຍເຫັນຢູ່ຕະກີ້ ຫາກຈັກ ຢ້ານບໍ່ແມ່ນໂຕນີ້ ກໍເວົ້າແນ່ບໍ່ໄດ້. ຄັນວ່າຝານີ້ຍັງສະພາບເດີມ ຝານີ້ຄືເກົ່າໝົດ. ໂດຍ ອັນນີ້ກໍຍັງຫຼົງເຫຼືອໃຫ້ເຫັນຢູ່ພີ່ນ້ອງ ກໍຄື ອັນນີ້ເອີ້ນວ່າຫຍັງເກາະ? ອັກ ເຮີ້ຍ ບໍ່ແມ່ນກະອັກ ແມ່ນໂຕນັ້ນ. ອັນນີ້ຫຍັງເກາະວະ? ອັນເຂັນຜ້າ ບໍ່ແມ່ນອີ່ ບໍ່ແມ່ນເນາະ ຫຼາ. ເອີ ບໍ່ໄດ້ເວົ້າເດີງເລີຍ ເວົ້າຊື່ວອງ. ອັນນີ້ກໍແມ່ນພຶມ ເອົາ ບໍ່ແມ່ນ ພຶມແມ່ນໂຕນີ້ ອັນນີ້ແມ່ນຫຍັງເນາະ? ອັນຫູກຫັ້ນນະ ເຄືອຫູກ ບໍ່ໄດ້ແຫຼະ ຄາ ນີ້ ອັນນີ້ກໍຕ້ອງຮັກສາໄວ້ເນາະ ກະຊອກກະຊວຍ ໄປໃຫ້ລູກຫຼານເບິ່ງ. ນີ້ກະຊວຍກໍມີເດ້ນີ້ ບໍ່ ມີຫຼາຍອັນຢູ່ເດ້ນີ້ ເປັນແບບນີ້ ເຫັນບໍ່? ນີ້ກະຊວຍກໍມີນີ້ ມີກະຊວຍ. ບາດນີ້ລູກຂອງພໍ່ນີ້ແມ່ນີ້ຫັ້ນລະຍັງຢູ່ສອງຄົນ ຍັງຢູ່ສອງຄົນ. ໂດຍ ອ້າຍນ້ອງນຳກັນມີຫ້າຄົນ ລະຍັງສອງ. ອໍ ຜູ້ໜຶ່ງລະຢູ່ສະຫວັນໄດ້ 100 ປາຍປີແລ້ວ ບໍ່ຮູ້ຈັກຫຍັງແລ້ວເທົ່ານັ້ນຫັ້ນ. ໂອ້ ເຈົ້າຂອງເຮືອນຫຼັງ 100 ປາຍປີ. ເອີ ອັນນ້ອງຂອງແມ່ ອ້າຍຂອງແມ່ຂ້ອຍ ອ້າຍຂອງ ອໍ ເອີ ໄດ້ 100 ປາຍປີແລ້ວ ຍັງບໍ່ຈັກຫຍັງເລີຍ ດຽວນີ້ເປັນເດັກນ້ອຍດຽວນີ້ຫັ້ນ. ໂອ້ 100 ປາຍປີ ເຈົ້າຂອງເຮືອນ ເອີ ເຖົ້າແລ້ວ. ອໍ ຫາກເຮືອນແຕ່ລາວຢູ່ພຸ້ນແຫຼະນີ້ 100 ປາຍປີນີ້ ປາຍ 5 ປາຍ 10. ໂອ້ຍ ຈັກເລີຍເດີ ໂຕນີ້ຫາໄດ້ຍິນແຕ່ເຂົາວ່າ 100 ປາຍເນາະ 100 ປາຍເນາະ. ເອີ ເຫັນນະ ອອກບໍ່? ອອກ. ປ້າ ງາມອີ່ຫຼີເນາະ. ຜູ້ໃດຢາກມາເບິ່ງນີ້ ມາເບິ່ງໄດ້ບໍ່ພໍ່? ໄດ້. ຢູ່ບ້ານໃດ? ບ້ານທວດນີ້ແລ້ວ ຄັນວ່າ ຄັນມາຫັ້ນ ຢູ່ກົກຂາມໃຫຍ່ເລີຍເນາະ. ເອີ ຢູ່ກົກຂາມໃຫຍ່ບ້ານທວດເລີຍເດີພີ່ນ້ອງ. ກົກຂາມໃຫຍ່ບ້ານທວດ. ແມ່ນ. ຫາກແຕ່ວ່າທາງລຸ່ມນີ້ເພິ່ນໄດ້ຕໍ່ເຕີມໃໝ່ແລ້ວ ເພິ່ນໄດ້ເຮັດໃໝ່ແລ້ວ. ກໍຕໍ່ເຕີມກໍຍັງອັນນັ້ນຢູ່ ຍັງ ຄົງຄວາມເປັນບູຮານໄວ້. ແມ່ນ. ໂອ້ຍ ແຕ່ກີ້ເທົ່ານັ້ນລາວບໍ່ໃຫ້ມ້າງ. ເຂົາ ລູກຫຼານບາງຄົນກໍຢາກມ້າງແລ້ວ ເຂົາກໍ ບໍ່ມ້າງແລ້ວຕິເນາະ. ບໍ່ມ້າງໄວ້ນີ້ແລ້ວ ອະນຸລັກໄວ້ນີ້ແລ້ວ. ເພື່ອໃຫ້ຄົນລຸ້ນຫຼັງໄດ້ເບິ່ງ. ລູກຫຼານກໍມີພໍຢູ່ພໍໃຊ້ໝົດແລ້ວ ໃຜກໍດີວ່າ. ແມ່ນເນາະ. ປະນີ້ ປະໄວ້ ອະນຸລັກໄວ້ ປັດກວາດ ທຳຄວາມອະນາໄມໄວ້. ບາງຄົນ ພີ່ນ້ອງດຽວໝົດເລີຍນີ້. ໂອ້ ພີ່ນ້ອງດຽວໝົດເລີຍ. ເຮືອນແຕ່ລະເຮືອນພາກທາງມາທາງນີ້ຫາຂ້ອຍ ອັນດຽວກັນໝົດນີ້. ອໍ ໂດຍ. ອອກຈາກເຫງົ້າໂຕນີ້ ສະເພາະຊຸມຢູ່ນີ້ວ່າ ສົມມຸດວ່າ ຊຸມໄປກໍບໍ່ນັບເລີຍເນາະ. ບໍ່ແມ່ນວ່າໂຕນີ້ເນາະ. ເຫຼືອແຕ່ລຸ້ນຫຼານເນາະ. ລຸ້ນລູກ ລຸ້ນລູກ ລຸ້ນລູກກໍຍັງ ຂາຍໄດ້ແບບນີ້ແລ້ວກໍບັດແລ້ວລຸ້ນລູກລຸ້ນຫຼານເຮົາກໍຢາກມາເບິ່ງກໍ ມາເບິ່ງເນາະ. ຄືເສົານີ້ນະພີ່ນ້ອງ ເປັນເສົາແບບຕະກີ້ ຕະກີ້ ເສົາຖາກເຮົານະ ຢູ່ນີ້ ຖາກຫຼາຍຫຼ່ຽມ ແລ້ວກໍກົບໄມ້ເດ້ ອັນແບບກົບມືເດ້ ກົບນີ້. ຄັນວ່າອາຍຸ 100 ປາຍປີແລ້ວ ຖືວ່າເປັນຂອງທີ່ຄ່ອນຂ້າງວ່າເກົ່າແກ່ ເພາະວ່າຂະໜາດ 20-30 ປີນີ້ກໍຍັງເປັນເກົ່າແກ່ເລີຍເດ້. ແມ່ນແຫຼະ. ອັນນີ້ 100 ກວ່າປີເນາະ. 100 ກວ່າປີແລ້ວອັນນີ້ ສອງລຸ້ນຄົນເດີ ເສົາກະຖາກເອົາ. ລູກລາວຫັ້ນອາຍຸເປັນ 100 ແລ້ວ ລູກເຈົ້າຂອງເຮືອນນີ້ຫັ້ນ. ອໍ ປາຍແລ້ວເນາະ. ແມ່ ສ່ຳພໍ່ສ່ຳແມ່ກໍເກືອບ 200 ພຸ້ນແລ້ວ. ແມ່ນເນາະ. ລູກລາວເອງຫັ້ນເປັນ 100 ເດ້ ເຖົ້າຜູ້ກໍເວົ້າວ່າຍັງຢູ່ສະຫວັນນີ້ຫັ້ນ ເປັນ 100 100 ກວ່າແລ້ວ. ວ່າຜູ້ຮ້າຍເຮືອນຫຼັງນີ້ກໍຊິໄດ້ຢູ່ 100 ປາຍ ເນາະ. 150-60 ພຸ້ນແຫຼະ ຄັນບໍ່ກວ່າ ຫຼືວ່າຈະໄດ້ເນາະ. ປະເມີນໄປເຮົາກໍ ໂດຍ. ຝົນຕົກພີ່ນ້ອງເອີຍ ກໍເລີຍພາຂຶ້ນທາງດ້ານເທິງກ່ອນ. ອັນນີ້ຈະເປັນເຮືອນທາງດ້ານນອກ ທາງດ້ານນອກເຮືອນກໍຈະເປັນແບບນີ້ ເປັນເຮືອນຊົງໂບລານຊົງເກົ່າ ແຕ່ວ່າທາງດ້ານໜ້ານີ້ຊິມີຜ້າຂຽວບັງໄວ້ ກໍຊິບໍ່ເຫັນວິວໄດ້ຢ່າງຊັດເຈນ. ນີ້ກໍຈະເປັນເຮືອນຊົງໂບລານແບບນີ້ເລີຍ ແຕ່ວ່າເສຍດາຍທີ່ວ່າເພິ່ນເອົາອັນນັ້ນບັງຝົນຫັ້ນນະພີ່ນ້ອງ ບັງຝົນບັງແດດນະ. ເຮືອນຈະເປັນແບບນີ້ ທາງດ້ານນອກຈະເປັນເຮືອນນອນ ແລ້ວກະເຮືອນຮັບແຂກ ງາມໆ. ທາງດ້ານຫຼັງກໍຈະເປັນແບບນີ້ ຈະເປັນແບບນີ້ເດີ ທາງດ້ານຫຼັງ. ຝົນຕົກພີ່ນ້ອງເອີຍ ງາມອີ່ຫຼີເຮືອນຫຼັງນີ້ ແລ້ວກະມຸງແປ້ນເນາະ ແປ້ນມຸງແບບນັ້ນ. ຜູ້ໃດທີ່ວ່າຢາກຊົມບັນຍາກາດ ຢາກສຳຜັດດ້ວຍຕົວເອງ ກໍສາມາດມາເບິ່ງໄດ້ເດີພີ່ນ້ອງ ຢູ່ບ້ານທວດ ຢູ່ບ້ານທວດ ເມືອງຈຳພອນ ແຂວງສະຫວັນນະເຂດນະ. ຖ້າມາບໍ່ຖືກຖາມຫາພໍ່ຫຍັງເນາະ ພໍ່ແສງຈັນເນາະ ຫຼານເຈົ້າຂອງເຮືອນ. ຫຼານເຈົ້າຂອງເຮືອນນີ້ແຫຼະ ຫຼານເຈົ້າຂອງເຮືອນເນາະ. ຜູ້ໃດຢາກມາເບິ່ງມາເຫັນມາໄດ້ເນາະພໍ່ເນາະ. ແມ່ນແຫຼະ. ເຮືອນເພິ່ນກະຢູ່ແຖວນີ້ເດີພີ່ນ້ອງ ອັນນ່າ ຢູ່ກົກມະຂາມໃຫຍ່ທາງເຂົ້າວັດເລີຍ. ຖ້າຜູ້ໃດມານະ ຮ້ານເພິ່ນກະຈະຂາຍເຄື່ອງຢູ່ບ່ອນຟາກທາງນີ້ ແລ້ວກະມີຕົ້ນກົກມະຂາມ ຕົ້ນກົກມະຂາມຢູ່ບ່ອນນີ້ ເຮືອນເພິ່ນຢູ່ບ່ອນນີ້ເນາະ ສາມາດມາໄດ້ນີ້ ຫຼືວ່າມາຮອດບ້ານທວດຖາມໄດ້ເລີຍພີ່ນ້ອງ ເຂົາເຈົ້າຮູ້ຈັກເບິດ. ເຮືອນໂບລານ ເຮືອນໂບຮານອີກໜຶ່ງຫຼັງຢູ່ບ້ານໂທດ ຫຼືວ່າບ້ານທວດ ເມືອງຈຳພອນ ແຂວງສະຫວັນນະເຂດ.